ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ 5 ເມສາ 1961 ຫາ 5 ເມສາ 2025 ທີ່ໃກ້ຈະມາເຖິງນີ້, ໃນວັນທີ 1 ເມສາ 2025 ນີ້, ກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ນຳພາໂດຍສະຫາຍພັນເອກ ແກ້ວສຸວັນ ຜາງພິລາວົງ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ພ້ອມຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າຢ້ຽມຢາມ ແລະ ອວຍພອນກົມໂຄສະນາອົບຮົມ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໂດຍການຕ້ອນຮັບຂອງສະຫາຍພັນເອກ ປະລິນຍາເອກ ສົມພັນ ສີວົງໄຊ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ. ສະຫາຍພັນເອກ ແກ້ວສຸວັນ ຜາງພິລາວົງ ກໍໄດ້ຢ້ຽມຢາມຖາມຂ່າວ ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ທົ່ວກຳລັງປ້ອງກັນຄວາມສະຫງົບຍາດໄດ້ໃນຕະຫຼອດໄລຍະຜ່ານມາ, ທັງເປັນກຳລັງທີ່ຄຽງບ່າຄຽງໄຫຼ່ກັບກອງທັບປະຊາຊົນລາວ ເພື່ອປະຕິບັດໜ້າທີ່ໃນການປົກປັກຮັກສາຄວາມສະຫງົບປອດໄພໃຫ້ທົ່ວສັງຄົມ, ກໍຄືການປົກປັກຮັກສາປະເທດຊາດໄວ້ໄດ້ຢ່າງໝັ້ນຄົງ. ພ້ອມນີ້ຍັງໄດ້ກ່າວຄຳອວຍພອນໄຊອັນປະເສີດໃຫ້ຄະນະນຳກະຊວງປ້ອງກັນຄວາມສະຫງົບ ຕະຫຼອດຮອດພະນັກງານນັກຮົບ ຈົ່ງມີສຸຂະພາບແຂງແຮງ, ສືບຕໍ່ປະສານສົມທົບກັບກຳລັງປ້ອງກັນຊາດ, ປະຕິບັດໜ້າທີ່ວຽກງານອັນມີກຽດສະຫງ່າທີ່ພາກລັດ ແລະ ປະຊາຊົນມອບໝາຍໃຫ້, ສືບຕໍ່ພັດທະນາກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ໂອກາດນີ້ ສະຫາຍພັນເອກ ປະລິນຍາເອກ ສົມພັນ ສີວົງໄຊ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍພັນເອກ ແກ້ວສຸວັນ ຜາງພິລາວົງ ພ້ອມດ້ວຍຄະນະ ທີ່ຍາມໃດກໍມີຄວາມເປັນຫ່ວງເປັນໃຍ ໃກ້ຊິດຕິດແທດກັນຕະຫຼອດມາ, ໂດຍສະເພາະຂົງເຂດວຽກງານໂຄສະນາທີ່ເປັນກະບອກສຽງໃຫ້ກັບປະຊາຊົນ, ສອງກຳລັງປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ຍາມໃດກໍມີການປະສານງານພົວພັນ ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນຫຼາຍດ້ານ ທີ່ປິ່ນອ້ອມໜ້າທີ່ການເມືອງຂອງສອງກຳລັງ ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ໂອກາດດັ່ງກ່າວ, ສອງພາກສ່ວນກໍໄດ້ສ້າງຂະບວນການແຂ່ງຂັນກິລາບານເຕະມິດຕະພາບ ເພື່ອຮັດແໜ້ນຄວາມສາມັກຄີລະຫວ່າງສອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ. ນັກກິລາທັງສອງຝ່າຍໄດ້ດຳເນີນການແຂ່ງຂັນໄປດ້ວຍບັນຍາກາດຟົດຟື້ນ, ດ້ວຍນ້ຳໃຈມິດຕະພາບອັນໜັກແໜ້ນຕື່ມອີກ.